ສະບາຍດີ ສະຫວັດດີຄັບ ສະບາຍດີ ສະຫວັດດີທັງລູກຄ້າໄທ ແລະ ລູກຄ້າລາວເນາະ. ມື້ນີ້ຈະມາຣີວິວເປັນສິນຄ້າເນາະ ກໍຄືມື້ວານນີ້ກໍໄດ້ລົງຂາຍແລ້ວເນາະ. ກະມື້ວານນີ້ຍັງບໍ່ທັນໄດ້ຕິດກັນແຕກເນາະ ຍັງບໍ່ທັນໄດ້ຕິດກັນຮອຍກັນນ້ຳ. ມື້ນີ້ກໍຄືຕິດລຽບຮ້ອຍເນາະ ເບິ່ງສະພາບ ແລ້ວກະການໃຊ້ງານເນາະ ແລ້ວກະຈະມີຈັງຫວະເນາະ ຈັງຫວະ ແລ້ວກະມີດີ້ ແລ້ວກະຈັງຫວະຊ່ວຍຫຼິ້ນຕ່າງໆເນາະ ທີ່ວ່າແຖມໄປໃຫ້ທາງລູກຄ້າເນາະ. ເອົາມາເບິ່ງການໃຊ້ງານຄ່າວໆກ່ອນເນາະ. ເນາະ ໃຊ້ງານປົກກະຕິດີທຸກຢ່າງເນາະ. ໃຊ້ງານປົກກະຕິທຸກຟັງຊັນເນາະ ກົດງ່າຍເນາະ. ເນາະ ຕົວຢ່າງວ່າເນາະ ຄືປຸ່ມພວກນີ້ເນາະ ແຕ່ລະປຸ່ມແຕ່ລະຫຍັງນີ້ກົດງ່າຍ ກົດສະບາຍເນາະ ບໍ່ມີຕົວໃດທີ່ວ່າຍາກເນາະ. ນີ້ ອັນນີ້ເປັນຈັງຫວະທີ່ວ່າເຮົາເອົາມາເຊບໄວ້ເນາະ ຈັງຫວະທີ່ວ່າຈຳເປັນເນາະ ໃນການໃຊ້ງານ ເຮົາຈະມາເຊບໄວ້ນີ້ແລ້ວເນາະ ເອົາໄປຫຼິ້ນນີ້ສະບາຍເລີຍເນາະ. ຄືຕົວຢ່າງວ່າທ່ານຢາກຈະຫຼິ້ນຈັງຫວະໂບເລໂຣເນາະ ນີ້ນະ ພຽງແຕ່ວ່າທ່ານກົດຟິດນີ້ໄວ້ເນາະ ມັນກໍຈະລັອກເລີຍເນາະ ຈັງຫວະເຮົາກົດໄປຕົວອື່ນມັນກໍຈະບໍ່ໂດດໄປເນາະ. ບັດນີ້ເຮົາຈະປ່ຽນມາເປັນຈັງຫວະສະໂລບໍ່ ສະໂລຂອງແບບຈັງຫວະໄທແດ່ ຕົວນີ້ເປັນບີກິນເນາະ. ປະມານນີ້ ແລ້ວຕໍ່ມາຕົວນີ້ ເລກ 2 ນີ້ ລຳວົງລາວນີ້ ຕົວນີ້ ກົດລັອກໄວ້ ຕົວຢ່າງຕົວນີ້ບັດນີ້ ສາມຊ່າມານີ້ ລັອກໄວ້ ປະມານນີ້ ແລ້ວກໍຕໍ່ມາ ລຳເພີນຕົວນີ້ ຕໍ່ມາເປັນລຳສາລະວັນເນາະ ລຳລາວ. ເອົາ ປະມານນີ້ ແລ້ວຕໍ່ມາອີກ ຕົວນີ້ເຮົາຈະເຊບເປັນອັນຈັງຫວະບ່າວເມຍປະນະ. ເນາະ ບັດນີ້ ຕົວຢ່າງວ່າເຮົາຈະເອົາຈັງຫວະມາໃສ່ເນາະ ຄືຕອນນີ້ຂ້າພະເຈົ້າຊິເອົາເປັນຈັງຫວະລຳຊິງເນາະມາໃສ່ ເອົາເປັນຈັງຫວະນີ້ຊະ. ຈະເອົາມາໃສ່ເລກ 7 ນີ້ ກົດໄປແລ້ວກໍເຊບໄປ ດຽວມັນຈະມາລະ ນີ້ມາເລີຍເນາະ ກົດລັອກໄວ້ແລ້ວກໍສະ ະລໍໄປຫຼິ້ນນຳໄດ້ເລີຍເນາະ. ກໍຄືວ່າຕອນນີ້ນີ້ກໍຖືວ່າສະພາບທີ່ພ້ອມລຸຍສົງການເນາະ ເນາະ ແລ້ວກໍຕິດກັນຝຸ່ນເນາະ. ໂຕນີ້ນີ້ຈະເປັນໂຕທີ່ວ່າຊ່ວຍເຊບຄີບອດເຮົາເນາະ ເວລາເຮົາຫຼິ້ນ ເວລາເຮົານັ້ນເນາະ ບໍ່ວ່າທ່ານຈະເອົາໄປອອກງານ ຫຼືວ່າຈະເອົາໄປໃຊ້ງານຮູບແບບໃດກໍຕາມເນາະ ຖືວ່າການໃຊ້ງານນີ້ຖືວ່າພ້ອມເລີຍເນາະ ເນາະ. ຄືໂຕນີ້ນີ້ກໍຈະເປັນຈັງຫວະມິດີເນາະ ຫຼືວ່າເປັນ ດຽວກັນເດີ ນີ້ເປັນມິດີຄາຣາໂອເກະເນາະ. ຄືຕົວຢ່າງວ່າທ່ານເອົາໄປໃຊ້ງານແລ້ວເນາະ ທ່ານບໍ່ຢາກຫຼິ້ນຈົນຈົບເພງເອງ ທ່ານກໍສາມາດມາເລືອກເອົາຈັງຫວະຢູ່ໃນນີ້ໄດ້ເລີຍ ເອົາຢູ່ໃນມິດີນີ້ເນາະ ມາຫຼິ້ນເປັນອັນເພງ ແບບວ່າທ່ານບໍ່ຖ້າຕ້ອງໄດ້ຫຼິ້ນເລີຍ ກົດປຶບແລ້ວມັນກໍຫຼິ້ນໃຫ້ເອງເລີຍນະ ປະມານນັ້ນເນາະ. ຄືຕົວຢ່າງສາວຈູຊຳເນາະ ຄືຂ້າພະເຈົ້າຈະເລືອກໄວ້ເນາະ ສາວຈູຊຳເນາະ ເລືອກຢູ່ໃນມິດີປຶບ ແລ້ວກໍເຮົາຈະມາເລືອກເປັນຈັງຫວະໂບເລໂຣຢູ່ໃນນີ້ເນາະ ແລ້ວມາຫຼິ້ນເບິ່ງບາດນີ້ ກົດຕົວນີ້ປຶບ ເນາະ ເຮົາຈະກົດສະຕາດນີ້ເລີຍເນາະ ປຶບເນາະ ມັນກໍຈະຫຼິ້ນໃຫ້ເອງເລີຍເນາະ. ມີແຕ່ບາດ ມີແຕ່ບາດຮອດບັ້ນສຽງກອງ ສຽງຫຍັງຂຶ້ນມາ ເຮົາຈຶ່ງກົດມາໃສ່ຕົວນີ້ເນາະ. ກົດສະຕາດຕົວນີ້ແລ້ວມັນກໍຈະອັນນັ້ນເລີຍ ຫຼືວ່າເຮົາຈະບໍ່ສະຕາດກໍໄດ້ ເຮົາຈະເປີດຈັ່ງຊີ້ແລ້ວກໍຫຼິ້ນຈົນຈົບເພງເລີຍເນາະ. ອັນນີ້ກໍລະນີທີ່ວ່າເປີດຈັງຫວະແລ້ວກໍເປີດມິດີຄູ່ກັນເນາະ ຕົວເທິງຈະເປັນມິດີ ຕົວລຸ່ມນີ້ຈະເປັນຈັງຫວະ. ອັນນີ້ເພິ່ນກໍຈະຫຼິ້ນໃຫ້ຈົບເລີຍເນາະ. ບັດເຮົາຈະປ່ຽນເປັນເພງໃໝ່ ເຮົາກໍກົດມານີ້ເລີຍກໍໄດ້ເນາະ. ຕົວນີ້ເປັນຄີລັດ ມັນຈະໂຊຢູ່ໃນໜ້າຈໍເລີຍ. ຢຸດກ່ອນ. ເພງເມຍນາຍບ້ານກໍມີເນາະ ນີ້ ເພງເມຍນາຍບ້ານ ເພງອີ່ຫຍັງ ເພງສາວຫຼັກສີ່ນີ້ ບ່າວອີສານໃຕ້ ເພງໄທກໍມີເດ້ເນາະ. ຕົວຢ່າງວ່າເພງໄທເນາະ ດຽວເດີ ປະເມຍມາເລີຍນີ້ກໍມີເນາະ. ນີ້ ສົມລົດສົມຮັກກໍມີເນາະ. ເບິ່ງເດີ ຈະຊອກເປັນຈັງຫວະຫ້າວໆໃຫ້. ເນາະ ມັນມີຫຼາຍຢູ່ເນາະ ຈັງຫວະນີ້ ມັນມີມິດີນະ ມີຫຼາຍຢູ່ເນາະ ແຕ່ວ່າເຮົາຈະເລືອກເອົາເພງຕົວທີ່ວ່າເຮົາຢາກຈະຟັງເນາະ. ດຽວຈະທົດສອບໃຫ້ຟັງ. ຕົວຢ່າງດອກຈັນປະຫານໃຈຊະເນາະ. ເລືອກຢູ່ໃນມິດີແລ້ວ ບັດນີ້ເຮົາມາເລືອກຢູ່ໃນຈັງຫວະ ບັດນີ້ ເລືອກຢູ່ໃນຈັງຫວະປຶບເນາະ ດອກຈານປະຫານໃຈ ເລືອກຢູ່ໃນຈັງຫວະຄູ່ກັນປຶບ ແລ້ວກະສະຕາດ ເອົາ ໄປແລ້ວ. ສະຕາດປຶບ ສຽງແຊມມັນຈະເຂົ້າໃນມິດີໄປເລີຍ. ນີ້ ເຮົາກົດຄອດໄປນຳເນາະ ຫຼືວ່າກໍລະນີທີ່ວ່າເຮົາຈະບໍ່ເປີດຈັງຫວະໄປນຳກໍໄດ້ ເຮົາຈະເປີດແຕ່ມິດີກໍໄດ້ເນາະ. ເນາະ ເຮົາກໍສະຕາດເລີຍເນາະ. ເນາະ ຖືວ່າເຫຼືອເຟືອເນາະ ຖ້າຫາກວ່າລູກຄ້າຈະເອົາໄປໃຊ້ເນາະ ເຮົາກໍສະໂລຫຼິ້ນໄປນຳໄດ້ເນາະ. ເນາະ ປະມານນີ້ເນາະ ສຳລັບອັນຈັງຫວະເນາະ ໂຕນີ້ກະຖືວ່າການໃຊ້ງານອື່ນໆ ກະຖືວ່າບໍ່ມີບັນຫາເດີເນາະ. ຖືວ່າລູກຄ້າເອົາໄປນີ້ຖືວ່າພ້ອມໃຊ້ງານແລ້ວເນາະ. ຈັດສົ່ງໄທ ຈັດສົ່ງໄທແລ້ວແມ່ນ 19,500 ເນາະ. ຖ້າຫາກວ່າລູກຄ້າຢູ່ລາວເຮົາຊື້ເນາະ ກະຈັດສົ່ງທົ່ວປະເທດຄືກັນ ກະໂດຍບໍລິສັດຂົນສົ່ງເນາະ ກະຈະມີລາຄາກະມີແຕ່ 10,500,000 ກີບເນາະ 10,500,000 ກີບເທົ່ານັ້ນເນາະ.